ວິບສະແວບ ກັບມາ EP 5 ຍັງຢູ່ໄຊຍະຄືເກົ່າເນາະ ຢູ່ເມືອງພຽງຄືເກົ່າ. ມື້ນີ້ເປັນມື້ທີ່ເຮົາຈະເດີນທາງກັບນະຄອນຫຼວງວຽງຈັນລະເນາະ. ກ່ອນກັບມື້ນີ້ແມ່ນແມ່ຂ້ອຍກັບນ້າຂ້ອຍກໍໄດ້ລຸກແຕ່ເຊົ້າໄປຕະຫຼາດ ໜຶ້ງເຂົ້າເຮັດກິນເນາະ ກິນເຂົ້າສາມັກຄີກັນກ່ອນກັບບ້ານ. ກໍມີອ້າຍມີນ້ອງເນາະ ແຕ່ເຂົາເຈົ້າກິນອີ່ມແລ້ວເຂົາເຈົ້າລຸກໄປໄດ້ແລ້ວ. ແລະອັນນີ້ກໍຈະເປັນຫຼານເນາະ ທີ່ວ່າເປັນລູກຂອງອ້າຍແມ່ຂ້ອຍ ທີ່ວ່າເຂົາເຈົ້າມາແຕ່ວຽງຫັ້ນແຫຼະ ແຕ່ເຂົາເຈົ້າໄປຢູ່ຊຽງຂວາງເນາະ. ພໍດີເຂົາເຈົ້າຊິມາເຮັດບຸນຢູ່ໄຊຍະເນາະ ເຮົາກໍເລີຍຖືໂອກາດກິນເຂົ້າຊຸມກັນ. ໂຕນີ້ຈະແມ່ນກິນເຂົ້າຢູ່ເຮືອນນ້ອງສາວຫຼ້າຂອງແມ່ຂ້ອຍເນາະ. ຄິດຮອດ ຄິດຮອດ ມານີ້ນະ ຄິດຮອດພໍ່ໂຊນກັບແມ່ໂຊນເນາະ. ພໍ່ໂຊນຂ້ອຍແມ່ນໄດ້ເສຍໄປໄດ້ 2 ປີ 3 ປີແລ້ວເນາະ. ຄິດຮອດເນາະ ກໍມາສັ່ງເພິ່ນກ່ອນເຮົາຈະກັບ ກ່ອນເຮົາຈະເດີນທາງໄກເນາະ. ອັນນີ້ກໍແມ່ນນ້າຂອງເຮົາທີ່ແບບເພິ່ນມາສັ່ງເສຍ ອັນນີ້ກໍເປັນມາສັ່ງຢູ່ເຮືອນລຸງເນາະ ອ້າຍແມ່. ແລ້ວຍັງບໍ່ຈົບເດີຊຸມເຈົ້າ. ອັນນີ້ແມ່ນພາກັນມາຫາພີ່ນ້ອງຢູ່ບ້ານໜອງງົວອີກຕື່ມເນາະ. ພໍດີມາແລ້ວມາເຈີບຸນບ້ານໜອງງົວ ຂ້ອຍກໍບໍ່ຮູ້ວ່າບຸນຫຍັງເນາະ. ແລະນີ້ກໍແມ່ນນ້ອງຊາຍຂ້ອຍເນາະ ທີ່ເພິ່ນຈະຍ່າງໄປເບິ່ງວັດ ບໍ່ໄດ້ກັບບ້ານດົນ ເພິ່ນວ່າເດ້. ເພິ່ນກໍເລີຍຖືໂອກາດນີ້ຈັບກ້ອງໄປຖ່າຍມາໃຫ້ຂ້ອຍເນາະ ວ່າບັນຍາກາດຢູ່ວັດຫັ້ນຈະເປັນຈັ່ງໃດ. ອັນນີ້ແມ່ນຊາວບ້ານທີ່ເຂົາເຈົ້າຈະເອົາເຄື່ອງໄປຖວາຍຢູ່ວັດເນາະ. ນີ້ເຮົາກໍຢູ່ວັດບ້ານດົງເງິນ ເຂົາເອີ້ນວ່າບຸນພະເວດ ກຳລັງຄຶກຄື້ນເລີຍ ຄົນໂຄດຫຼາຍ. ດຽວຊິພາຍ່າງເບິ່ງຮອບໆ. ບຸນປະເພນີບ້ານເຮົາກໍເປັນແບບນີ້ແຫຼະເນາະພວກເຈົ້າ. ຜູ້ເຖົ້າຜູ້ແກ່ ຮອດຍາມບຸນຍາມສິນມາແລ້ວ ເພິ່ນກໍກະກຽມພາເຂົ້າ ເຄື່ອງຖວາຍສັງຄະທານຕ່າງໆ ໄປເຕົ້າໂຮມກັນຢູ່ວັດ ແລ້ວກໍກິນເຂົ້າສາມັກຄີຢູ່ເຮືອນນັ້ນເຮືອນນີ້ເນາະ. ແລ້ວເຮືອນນີ້ທີ່ເຮົາມາກິນເຂົ້າກໍຄືເຮືອນຂອງລູກຊາຍເນາະ ລູກໃພ້ຂອງນ້ອງຊາຍແມ່ເນາະ. ອັນນີ້ກໍແມ່ນອັນເຂົ້າປາດລືເນາະ ເຜົາລືຫັ້ນນະພວກເຈົ້າ ແຊບໆ ກິນກັບອັນ ຖ້າມີເຂົ້າຂຽບຫັ້ນນະແຮງແຊບເນາະ ຂ້ອຍກໍບວຍໆໂລດແຫຼະ. ແລ້ວເຖິງເວລາທີ່ເຮົາເດີນທາງກັບແລ້ວພວກເຈົ້າ ໃຈນະໂຄດວິວເລີຍ. ແລ້ວເຂດເມືອງພຽງຂອງເຮົາກໍຈະເປັນເຂດອູ່ເຂົ້າອູ່ປາເນາະ. ດຽວນີ້ແມ່ນທີ່ເຫັນຢູ່ເມື່ອກີ້ແມ່ນຈະເປັນເຂົາເຈົ້າປູກໝາກຖົ່ວເນາະ ຈະເປັນໃຫ້ອັນບໍລິສັດຕ່າງປະເທດມາເຊົ່າປູກໝາກຖົ່ວ ແລ້ວກໍມີການເຮັດໄຮ່ເຮັດນາເຮັດສວນມັນຕົ້ນແມ່ນຫຍັງຫັ້ນແຫຼະ. ແຕ່ປັດຈຸບັນນີ້ສິ່ງທີ່ເປັນທີ່ນິຍົມທີ່ສຸດຢູ່ເມືອງຂອງຂ້ອຍກໍຄືປູກມັນຕົ້ນເນາະ ແລ້ວກໍປູກເຂົ້າ ເຂົ້ານາເຂົ້າໄຮ່. ພໍດີມາຮອດບ້ານນ້ຳປຸຍເນາະ ອັນນີ້ເປັນບ້ານຂອງເຕົ້າບາເບີເດີ ແມ່ນໃຜຮູ້ຈັກບໍ່? ແລ້ວອັນນີ້ກໍຄືເດັກນ້ອຍທີ່ເຂົາເຈົ້າກຳລັງເລີກໂຮງຮຽນເນາະ. ເບິ່ງເຂົາເຈົ້າລະຄຶດເຫັນສະໄໝຕອນຕົວເອງເປັນເດັກນ້ອຍເນາະ ກໍແບບນີ້ແຫຼະ ຍ່າງໄປໂຮງຮຽນເນາະ ເພາະວ່າຢູ່ໃກ້ໆບ້ານ. ເອົາແລ້ວບັດນີ້ ວິດທາງດີລະເດີພວກເຈົ້າ ກຽມຈະເຂົ້າທາງທີ່ແບບ ນີ້ຄືລູກຜູ້ຊາຍພັນດີ. ອັນນີ້ແຫຼະເນາະ ທາງກັບບ້ານຂ້ອຍຫັ້ນນະ ແມ່ນໃຜຊິມາເປັນໃພ້ເປັນເຂີຍເໜືອເນາະ. ຄຶດດີໆກ່ອນເດີພວກເຈົ້າ ເບິ່ງຫົນທາງມາຫັ້ນ. ແຕ່ກີ້ຂ້ອຍມີເອື້ອຍຮັກຜູ້ໜຶ່ງ ລາວເປັນຄົນສາລະວັນເນາະ ລາວໄດ້ອ້າຍເຂີຍໄທແກ່ນທ້າວ ຄົນແກ່ນທ້າວເນາະ. ເພິ່ນບໍ່ເຄີຍມາທາງເໜືອຈັກເທື່ອ ເພາະວ່າທາງໃຕ້ມັນຈະເປັນທາງລຽບລົງໄປເລີຍເນາະ ແຕ່ວ່າທາງເໜືອເຮົາຈະເປັນພູເປັນຜາ. ເພິ່ນໄຂ່ແຕກເປັນອາທິດພຸ້ນນະ ເພິ່ນຫຼາບເລີຍ ເພິ່ນວ່າເພິ່ນຊິບໍ່ມາອີກໄຊຍະນີ້ ເພິ່ນວ່າ. ແລ້ວອັນນີ້ເຮົາກໍມາຕັດພາບມາຢູ່ທີ່ປາກລາຍແລ້ວເນາະທຸກຄົນ. ອັນນີ້ກໍຄືຂົວປາກລາຍເດີ ງາມບໍ່? ແລ້ວເຮົາກໍມາຮອດ ຂ້ອຍກໍຈື່ບໍ່ໄດ້ຄືກັນ. ແບບນີ້ແຫຼະພວກເຈົ້າ ທາງກັບບ້ານຂ້ອຍຫັ້ນນະ ແມ່ນໃຜທີ່ຄິດຈະມາເປັນໃພ້ເປັນເຂີຍຫັ້ນນະ ໂອ້ຍ ຄຶດແລ້ວຄຶດອີກ ຂຶ້ນພູລົງຫ້ວຍລົງຮ່ອງ ແລ້ວກໍບຸກນ້ຳລຸຍໄຟເນາະ ເພື່ອຊິຮອດນະຄອນຫຼວງຫັ້ນນະ. ໂອ້ຍ ຂ້ອຍເຈັບເສັ້ນ ເວົ້າມາລະປ້າ ນັ່ງລົດເນາະ ເປັນ 5-6 ຊົ່ວໂມງ. ດຽວນີ້ຖືວ່າໄຄໄດ໋ 5-6 ຊົ່ວໂມງ ແຕ່ກີ້ຫັ້ນນະ 8 ຊົ່ວໂມງພຸ້ນນະພວກເຈົ້າ. ຄັນນັ່ງຍົນຫັ້ນກະ 45 ນາທີເນາະ ແຕ່ວ່ານັ່ງຍົນລະຂ້ອຍຕ້ອງໄດ້ນັ່ງລົດມາຈາກສະໜາມບິນມາບ້ານຫັ້ນນະ ກະປະມານ 20 ນາທີນີ້ແຫຼະ 25 ນາທີນີ້ແຫຼະເນາະ ຄັນທາງດີໄດ໋. ເບິ່ງຈົບແລ້ວກົດໃຈຕິດຕາມໃຫ້ແດ່ເດີ ບາຍບາຍ.